ເນາະ. ສະບາຍດີທຸກຄົນເນາະ, ສະບາຍດີນະຜູ້ໃດທີ່ເຂົ້າມາເບິ່ງເນາະ. ກໍຢ່າລືມໄປກົດໄລ ກົດແຊ ແລະກໍຢ່າລືມໄປກົດ Subscribe ຢູ່ຊ່ອງທາງດ້ານລຸ່ມເນາະ ແລະກໍກົດກະດິ່ງໄປພ້ອມ ເພື່ອເວລາຂ້າພະເຈົ້າເອົາຄລິບລົງ ມັນຊິໄດ້ເຕືອນເນາະ. ແລ້ວມື້ນີ້ກໍຊິມາເວົ້າກ່ຽວກັບອາການຊີວິດເນາະ ແລ້ວກໍເຫັນຫຼາຍໆຄົນກໍອາດຈະບໍ່ທັນຮູ້ ຫຼືວ່າໂດຍສະເພາະແມ່ນນ້ອງໆປີ 3 ຫຼືປີ 4 ປີ 5 ອາດຈະຮູ້ແລ້ວເນາະ. ຜູ້ໃດທີ່ບໍ່ທັນໄດ້ມາຜ່ານໂຮງໝໍເທື່ອເນາະ ກໍຢາກໃຫ້ເບິ່ງຄລິບນີ້ເນາະ. ສຳລັບອາການຊີວິດເນາະ ຄືທີ່ເຮົາຮູ້ເນາະ ເຂົາເອີ້ນວ່າ vital sign ເນາະ ກໍຈະມີຢູ່ຫ້າຢ່າງເນາະ. ອັນທີໜຶ່ງແມ່ນຄວາມດັນເລືອດ, ອັນທີສອງແມ່ນກຳມະຈອນ, ອັນທີສາມແມ່ນອຸນຫະພູມ, ອັນທີສີ່ແມ່ນອົກຊີເຈນເນາະ, ອັນທີຫ້າແມ່ນອັດຕາການຫາຍໃຈເນາະ. ມັນຈະມີຫ້າຢ່າງເນາະ ເຂົາເອີ້ນວ່າອາການຊີວິດເນາະ. ເພາະສະນັ້ນ ສຳລັບຂຶ້ນມາ ສຳລັບນັກສຶກສາແພດເນາະ ເວລາເຮົາຮຽນ MD ເນາະ ກໍຄືຖ້າເຮົາຂຶ້ນປີ 4 ແລ້ວ ເຮົາຈະໄດ້ລົງໂຮງໝໍເນາະ ຄືພາກເຊົ້າເຮົາຈະໄດ້ລົງໂຮງໝໍ ແລ້ວຕອນແລງເຮົາກໍຂຶ້ນໄປຂຶ້ນເລັກເຈີເນາະ ກັບຂຶ້ນໄປຮຽນນຳອາຈານ. ບາງມື້ອາດຈະມີເສັງ ຫຼືອາດມີຍາມເນາະ ກໍອາດຈະໜັກແດ່ຕອນປີ 4 ເນາະ. ສຳລັບອາການຊີວິດເນາະ ສຳລັບຄວາມດັນເລືອດເນາະ ໂດຍສະເລ່ຍກໍປົກກະຕິກໍແມ່ນຢູ່ 120/80 ເນາະ ມິລລີບາຫຼອດເນາະ ກໍຫົວໜ່ວຍເປັນມິລລີບາຫຼອດ. ອັນນີ້ແມ່ນສຳລັບເວລາເຮົາຈະເອົາ ກໍຄືເຮົາຈະເອົາຄວາມດັນໄປນຳເນາະ ແລະກະກຳມະຈອນ, ກຳມະຈອນເຮົາກໍສາມາດໄປຈັບຢູ່ມືກໍໄດ້ ຫຼືວ່າອາດຈະຈັບຢູ່ບ່ອນບໍລິເວນແອບແອຂາ ຫຼືວ່າຫຼັງຕີນກໍໄດ້ເນາະ. ຫຼືວ່າມັນຈະມີແນວ ເຂົາເອີ້ນວ່າແນວຈັບ ເຂົາເອີ້ນວ່າເຊັດເນາະ ໄປຈັບໃສ່ມືເນາະ ມັນຈະໄດ້ທັງກຳມະຈອນ ໄດ້ທັງອົກຊີເນາະ. ອົກຊີເຈນກໍໂດຍສະເລ່ຍກໍແມ່ນ 95 ເປີເຊັນຂຶ້ນເມືອເນາະ ຫາ 100 ຈັ່ງຊີ້ນະ. ແລ້ວສຳລັບກຳມະຈອນກໍຢູ່ສະເລ່ຍ 60 ຫາ 100 ເນາະ ຖືວ່າເປັນປົກກະຕິເນາະ. ຖ້າວ່າເກີນນີ້ກໍຈະເຮັດໃຫ້ອັດຕາການເຕັ້ນຂອງຫົວໃຈໄວ, ຖ້າວ່າຕ່ຳກໍເຮັດໃຫ້ກຳມະຈອນເຮົາມັນຕ່ຳກວ່າ 60 ເນາະ ຄືວ່າຫາຍໃຈຊ້າຈັ່ງຊີ້ເນາະ. ແລ້ວກໍຈະມີອຸນຫະພູມນະ ໂດຍສະເລ່ຍກໍແມ່ນ 37.00 ນີ້ແຫຼະ 37.00 ນີ້ເນາະ. ອັນນີ້ແມ່ນປົກກະຕິເນາະ. ຖ້າວ່າຕ່ຳກວ່າ ຫຼືວ່າ 36.5 ໄດ້ບໍ່ ກໍໄດ້ຢູ່ຊີ້ນະ. ຖ້າຕ່ຳກວ່ານີ້ເຂົາຈະເອີ້ນວ່າໄຮໂປເທີເມຍເນາະ ອັນທີ່ວ່າຕ່ຳແລ້ວ. ແລ້ວກໍຈະມີພວກອັດຕາການຫາຍໃຈ, ຫາຍໃຈເຮົາຈະນັບຈັງຫວະການຫາຍໃຈຢູ່ເພິ່ງເອິກເນາະ. ເວລາເຮົານັບຫາຍໃຈ ອາດຈະຈັບແຂນເຂົາເຈົ້ານຳ ແລ້ວກໍສັງເກດເບິ່ງເພິ່ງເອິກວ່າມັນມີການຫາຍໃຈເຂົ້າໃຈອອກແນວໃດ. ອັນນີ້ແມ່ນໂດຍສະເລ່ຍກໍຄືປະມານ 14 ຫາ 20 ເນາະ ຫຼືວ່າ 14 ຫາ 18 ເນາະ. ອັນນີ້ແມ່ນຈັງຫວະການຫາຍໃຈເນາະ. ເວລາເຮົາຍາມເນາະ ສຳລັບນັກສຶກສາປີ 4 ເນາະ ເຮົາກໍຈະເອົາອາການຊີວິດນີ້ແຫຼະເປັນຫຼັກ ແລະຮອງຈາກມາກໍອາດຈະຂຽນອອບເຈັດ ຫຼັງຈາກຄົນເຈັບເຂົ້າ ຫຼືເຮົາຈະຂຽນໃບສັງເກດຕ່າງໆເນາະ ຊ່ວຍປີ 6 ຊີ້ນະ. ອັນຫຼັກໆກໍແມ່ນຢາກໃຫ້ຮູ້ອາການຊີວິດວ່າມັນມີຫຍັງແດ່. ບາງຄົນອາດຈະບໍ່ຮູ້ເນາະ ເລື່ອງວິທີການທີ່ຈະເອົານະ ເຮົາກໍຈະໄປຝຶກຢູ່ທີ່ໂຮງໝໍເນາະ. ສຳລັບມື້ນີ້ກໍຊິເວົ້າກ່ຽວກັບອາການຊີວິດກໍຊິມີເທົ່ານີ້ເນາະ. ກໍຢ່າລືມໄປກົດຕິດຕາມ ແລ້ວກໍກົດເບິ່ງ ອາດຈະມີຄອມເມັນຫຍັງ ກະຢາກໃຫ້ເວົ້າຫຍັງກ່ຽວກັບຫຍັງ ກະສາມາດຄອມເມັນໄດ້ຢູ່ລຸ່ມນີ້. ຂໍຂອບໃຈເນາະ.